ສະບາຍດີທຸກຄົນ, ມື້ນີ້ຈອຍຄືຈະມາຣີວິວຕຳສາຍບົວກິນເປັນຄັ້ງທີສອງໃຫ້ທຸກຄົນເບິ່ງອີກແລ້ວເດີ. ກໍຄືມື້ນີ້ຈອຍແມ່ນຊິຕຳສາຍບົວສູ່ນ້ອງຊາຍກິນຄັ້ງແລກ ເພາະວ່ານ້ອງຊາຍບອກວ່າບໍ່ເຄີຍກິນຈັກເທື່ອ. ສຳລັບຈອຍແທ້ເຄີຍກິນມາຄັ້ງໜຶ່ງແລ້ວ ຕຳກິນເອງນີ້ແຫຼະທຸກຄົນ. ມື້ນີ້ກໍເລີຍຕ້ອງລົງມາເອົາສາຍບົວທີ່ຈອຍເອົາມາປູກ, ແຕ່ຈອຍປູກຍັງບໍ່ທັນຮອດເດືອນເທື່ອດອກ. ບໍ່ຮູ້ວ່າ ມັນໜ້າຈະຮອດເດືອນແລ້ວທຸກຄົນ, ມັນກໍເລີ່ມງາມແລ້ວ ດອກບົວແລ້ວ ມັນກໍເລີ່ມດອກແລ້ວນີ້ນະ. ຈອຍກໍເລີຍວ່າເອົາມາກິນເບິ່ງແບບນີ້ກິນ ຄືສາຍບົວມັນບໍ່ທັນດອກຫຼາຍດອກ. ຈອຍເຫັນດອກປຸບ ຈອຍກໍມາເອົາ ຄືມັນບໍ່ທັນເຫັນດອກງາມເລີຍນະ, ພໍແຕ່ວ່າມີດອກກໍແມ່ນເອົາໄປກິນຕະຫຼອດ. ອັນນີ້ຄືສາຍບົວທີ່ເຮົາປູກເອງເດີທຸກຄົນ, ເອົາມາປູກຢູ່ໃນໜອງ, ປູກແລ້ວມັນກໍດອກພ້ອມເລີຍ. ຫຼາຍຄົນກໍມີຄົນຖາມຈອຍຢູ່ຊ່ວງກ່ອນ ເຂົາວ່າປູກດອກບົວຈັ່ງໃດມັນຄືບໍ່ຕຸ້ຍ. ອັນນີ້ຈອຍກໍບໍ່ຮູ້ຄືກັນທຸກຄົນ, ຈອຍປູກຄັ້ງແລກ ມາປູກໃນຂີ້ຕົມເລິກ ແລ້ວມັນກໍງາມເສີຍແບບນີ້ນະ. ຫຼັງຈາກໄດ້ສາຍບົວມາແລ້ວຮຽບຮ້ອຍ ຕໍ່ມາຈອຍກໍຕ້ອງເອົາມາປອກອອກອັນກາບມັນເດີທຸກຄົນ, ປອກອອກໜັງມັນ ເປືອກມັນນະ, ເອົາປອກອອກໃຫ້ມັນໝົດເລີຍ ເພາະວ່າເຮົາຈະເອົາໄປຕຳເດ້ທຸກຄົນ. ກໍຄືສາຍບົວອັນໃດທີ່ຢູ່ໃນໜອງເລິກມັນກໍຊິເລິກ, ອັນໃດທີ່ຢູ່ໃນໜອງຕື້ນ ບ່ອນເຮົາປູກຕື້ນມັນກໍຊິໃສ ກໍຊິສັ້ນລົງແບບນີ້ທຸກຄົນ. ຫຼັງຈາກເຮົາປອກໝົດຮຽບຮ້ອຍແລ້ວ ຕໍ່ມາກໍຈະຕ້ອງຕັດໃຫ້ເປັນຕອນເປັນຕອນເປັນຊິ້ນເອົາໄວ້ ເພື່ອເຮົາຈະກຽມເອົາມາຕຳນັ້ນເອງ. ຫຼັງຈາກເຮົາຕັດແລ້ວຮຽບຮ້ອຍ ຕໍ່ມາກໍຄືຈະໄປລ້າງນ້ຳ. ເຮົາກໍຄືຈະລ້າງນ້ຳແລ້ວ ຄັນເຂົາບອກວ່າດອກສາຍບົວນີ້ ຄັນເຮົາບໍ່ຢາກໃຫ້ມັນເປັນສີດຳ ເວລາເຮົາລ້າງນ້ຳ ເຮົາຕ້ອງລ້າງດ້ວຍນ້ຳເກືອ ແລ້ວກໍແຊ່ນ້ຳເກືອໄວ້ ສາຍບົວກໍຊິກາຍເປັນສີຂາວ. ແຕ່ສຳລັບຈອຍແທ້ ບໍ່ຢາກໃສ່ເກືອ ເພາະວ່າໃສ່ເກືອແລ້ວເວລາໄປຕຳມັນເຄັມ. ຈອຍກໍເລີຍປ່ອຍດຳກໍໃຫ້ມັນດຳໄປເທາະ ກໍເລີຍເອົາແບບນີ້ເລີຍທຸກຄົນ. ຫຼັງຈາກເຮົາເອົາສາຍບົວໄປລ້າງນ້ຳໄວ້ຮຽບຮ້ອຍແລ້ວ ຕໍ່ມາກໍກຽມດັງໄຟເພື່ອຈະລວກກຸ້ງ ແລ້ວກໍເຮົາດັງໄຟເພື່ອຈະລວກກຸ້ງ ແລ້ວກໍລວກຮອດດອກເດີທຸກຄົນ. ເຮົາກໍຄືຈະດັງໄຟຈຸດຊົມວິວຂອງເຮົາ. ເວລາທີ່ເຮົາດັງໄຟນີ້ ຝົນກຳລັງຊິຕົກພໍດີນະທຸກຄົນ. ອັນນີ້ຄືຕອນແລກວ່າຊິກິນຢູ່ມຸມນີ້ ເວລາເຮົາກິນ ແຕ່ວ່າຝົນຕົກກໍເລີຍບໍ່ໄດ້ກິນຢູ່ມຸມນີ້ເດີທຸກຄົນ. ຫຼັງຈາກຈອຍດັງໄຟຕົ້ມນ້ຳປະ ຈອຍຖ້າໃຫ້ນ້ຳເດືອດ ຕໍ່ມາຈອຍກໍຕ້ອງເອົາໄສ້ກອກ ຫຼືວ່າກຸ້ງຂອງຈອຍເອົາມາຫັ້ນ ຄືມາກຽມຈະໄປຕົ້ມເລີຍທຸກຄົນ. ກໍຄືຈະເອົາໄສ້ກອກມາຕັດໃຫ້ເປັນຕອນສັ້ນໆ ເພື່ອເອົາຕົ້ມແລ້ວກໍຈະຄືພ້ອມກິນເລີຍແບບນີ້ທຸກຄົນ. ຫຼັງຈາກນ້ຳມັນເດືອດແລ້ວ ຕໍ່ມາກໍຄືຈະເອົາກຸ້ງ ແລ້ວກໍໄສ້ກອກທີ່ເຮົາເອົາມາຫັ້ນໄປໃສ່ໃນນ້ຳຕົ້ມລົງໄປເລີຍທຸກຄົນ. ຕົ້ມຈົນກວ່າມັນຈະສຸກເດີ. ເຮົາຕົ້ມປະໄວ້ດົນສັກພັກໜຶ່ງ ມັນສຸກແລ້ວຮຽບຮ້ອຍ ຕໍ່ມາກໍຄືຈະຕັກອອກຈາກໝໍ້ ຕັກອອກຈາກໝໍ້ແລ້ວກໍຄືຈະເອົາໄປແກະອີກເທື່ອໜຶ່ງເດີ. ສຳລັບກຸ້ງນະ ສຳລັບໄສ້ກອກກໍຄືແລ້ວຮຽບຮ້ອຍແບບນີ້ເລີຍເດີທຸກຄົນ. ຫຼັງຈາກໄດ້ມາຮຽບຮ້ອຍແລ້ວ ຕໍ່ມາຄືຈະມາແກະເລີຍ. ຕອນແລກຈອຍວ່າຊິຕຳຢູ່ໃນບ່ອນຈຸດຊົມວິວແຫຼະທຸກຄົນ ພໍແຕ່ຕົ້ມກຸ້ງແລ້ວຮຽບຮ້ອຍ ມັນຝົນຕົກພໍດີ ເຮົາກໍເລີຍຕ້ອງເອົາມາຕຳຢູ່ໃນຖຽງນາ. ພໍດີມັນໃກ້ຊິມືດ ຈອຍກໍຕ້ອງເປີດໄຟສາຍເອົາເດ້. ກໍຄືເປີດໄຟສາຍໃຫ້ນ້ອງຊາຍເປັນຄົນຈັບໃຫ້ເດ້ ຈອຍມັນຈະຕຳ. ຫຼັງຈາກເຮົາແກະກຸ້ງຮຽບຮ້ອຍແລ້ວ ຕໍ່ມາກໍຄືຈະຕຳເດີທຸກຄົນ. ຕຳຈອຍກໍຄືຈະໃສ່ເກືອ ໃສ່ແປ້ງນົວ ໃສ່ໝາກເຜັດ ໃສ່ກະທຽມ ແລ້ວກໍກະປິ ແລ້ວກໍຕຳລົງໄປເດີທຸກຄົນ. ຕອນແລກຈອຍອັນວ່າຊິຕຳອັນເອົາມະເຂືອເທດ ແລ້ວກໍຈະເອົາອັນມະເຂືອເທດຄືໝາກເລັ່ນ ຢູ່ບ້ານຈອຍເອີ້ນໝາກເລັ່ນເດີ ແລ້ວກໍເອົາມະຂາມປຽກໃສ່ ແຕ່ວ່າບໍ່ມີມະຂາມປຽກນະທຸກຄົນ ຈອຍກໍເລີຍຈະໃສ່ແຕ່ນ້ຳໝາກນາວເລີຍ ແລ້ວກໍນ້ຳປາແດກແບບນີ້ທຸກຄົນ. ຈອຍຈະໃສ່ແຕ່ນ້ຳໝາກນາວ ນ້ຳປາແດກເດ້ ເວລາຕຳອັນນີ້ ເພາະວ່າມະຂາມປຽກຈອຍມັນບໍ່ມີເດີ ຢູ່ເຮືອນມີຢູ່ ຈອຍບໍ່ໄດ້ເອົາມາໄວ້ຢູ່ນາທຸກຄົນ. ນີ້ຕຳກິນຢູ່ນານະ. ຫຼັງຈາກເອົານ້ຳໝາກນາວໃສ່ຮຽບຮ້ອຍ ຕໍ່ມາກໍເອົາສາຍບົວໃສ່ລົງໄປເລີຍ ແລ້ວກໍຈະຕຳໃຫ້ມັນເຂົ້າກັນ ກໍຄືຈະເອົາສາກຫັ້ນແຫຼະມານວດໆໃຫ້ມັນເຂົ້າກັນເດີທຸກຄົນ. ແລ້ວກໍຈະຕາມດ້ວຍການໃສ່ກຸ້ງ ແລ້ວກໍຈະຕາມດ້ວຍການໃສ່ຮອດດອກທີ່ເຮົາຕົ້ມໄວ້ກ່ອນໜ້ານີ້ທຸກຄົນ. ນີ້ເຮົາຈະບໍ່ຕຳເດີ ຈະເອົາບ່ວງມາໂຄເລໂຄເລໃຫ້ມັນເຂົ້າກັນ. ຄັນເຮົາຕຳມັນກໍຊິເລະເດ້ ແບບນີ້ຄືແລ້ວຮຽບຮ້ອຍ. ຫຼັງຈາກນີ້ເຮົາກໍຈະຕາມດ້ວຍການປະດັບເດີທຸກຄົນ. ປະດັບກໍຄືຈະເອົາກີບດອກບົວມາໃສ່ຄືເກົ່າ ເພື່ອໃຫ້ມັນງາມ ເພື່ອໃຫ້ມັນໜ້າກິນຫຼາຍຂຶ້ນ. ຄັນເຮົາບໍ່ເອົາກີບດອກບົວໃສ່ ມັນກໍຄືຈະບໍ່ເປັນຕາໜ້າກິນປານໃດ ເພາະວ່າເຮົາຕຳແບບບ້ານໆ ແບບງ່າຍໆຂອງເຮົາ ກໍເລີຍຕ້ອງປະດັບດ້ວຍກີບດອກບົວ ເພື່ອໃຫ້ເສີມຄວາມງາມ ຄວາມເປັນຕາແຊບຂອງມັນເດ້ທຸກຄົນ. ຫຼັງຈາກນີ້ກໍຄືແລ້ວຮຽບຮ້ອຍ ກໍຄືລົງມືພາກັນກິນເລີຍ. ຄືມືດພໍດີນະທຸກຄົນ ເຮົາຕັ້ງກ້ອງກວ່າຊິໄດ້ກິນກໍບໍ່ແມ່ນງ່າຍ. ຢູ່ໃນບ່ອນນີ້ມັນເອົາໂຊລາເຊວມາຕິດ ຄືມັນຄ່ອນຂ້າງຍາກນະທຸກຄົນ ຄືກວ່າຊິໄດ້ກິນກໍບໍ່ແມ່ນເລື່ອງງ່າຍ. ຫຼັງຈາກນີ້ກໍຄືກິນທຸກຄົນ ຖາມນ້ອງຊາຍວ່າແຊບບໍ່ ລາວວ່າແຊບຢູ່ວ່າຊັ້ນ. ຕອນແລກລາວບໍ່ຢາກກິນກ່ອນ ລາວວ່າຢ້ານເບື່ອ ເພາະວ່າບໍ່ເຄີຍກິນ ພໍ່ແມ່ບໍ່ເຄີຍພາກິນວ່າຊັ້ນ. ແຕ່ວ່າອັນນີ້ນ້ອງຊາຍທີ່ວ່າກໍຈະເປັນລູກອ້າຍລູກນ້ອງເດີ ລູກຂອງນ້ອງສາວແມ່ເດີທຸກຄົນ ກໍຄືເປັນນ້ອງຊາຍເຮົານີ້ເອງແຫຼະ ເປັນນ້ອງຊາຍແບບລູກພີ່ລູກນ້ອງແບບນີ້ນະ. ອັນນີ້ຄືເຮັດກິນແບບແຊບເດີທຸກຄົນ ເຮັດກິນມື້ແລງມື້ນີ້ຄືຈະເປັນແບບນີ້ແຫຼະ. ແລ້ວສຳລັບການເຮັດແນວກິນຕຳສາຍບົວຂອງຈອຍຄລິບນີ້ກໍຄືຂໍຈົບສ່ຳນີ້. ສຳລັບຜູ້ໃດມັກເບິ່ງຄລິບແບບນີ້ກໍຢ່າລືມກົດໄລກົດແຊຈອຍເດີ. ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ໄວ້ແລ້ວກໍໄປ ບາຍບາຍ ບາຍບາຍ ບາຍບາຍ.